ສະບາຍດີ ສະບາຍດີ ພົບກັບພໍ້ກັນຄືເກົ່າ. ເຮັດຫຍັງນີ້ນະ? ເຮັດກິນຫຍັງນີ້ນະ? ເດ້ ໄຕ່ຕາມາເວີຍ. ອ້າວ ຫວາຍຫຍັງອັນນີ້ເຂົາເອີ້ນ? ຫວາຍຫຍັງ? ຕະໄມຕັງ ຕະໄມຕັງ ຫວາຍຂົມ ຫວາຍຂົມ. ມາມື້ນີ້ບໍ່ຜິດຫວັງເດ້. ອັນນີ້ຄືລາບປາ ແກງຫົວປາໃສ່ຫວາຍ ເບິດຄຳຊິເວົ້າເນາະ. ເອີ້ນ FC ກິນແດ່ ກິນນຳກັນເດີ FC. ລາບປາບ້ານເຮົາ ພາສາບາງກອກເດ້ ລຽກອາກາ ບ້ານສະບຶ. ໂອ້ ໄດ້ນ້ຳໃຈເອງເລີຍ. ບລອງອັນໃນ ບລອງໃຫ້ເບີມ ບລອງຄືນີ້ ມົກເຍັດງວດມັນເບີ. ເຈົ້າເອ ນຸ່ມມາແວ່ໃນດອກມັນໂຕ. ສິ່ງທີ່ສຳຄັນທີ່ສຸດໃນເຂດຊົນນະບົດ ກໍຄື ຂາດປະບໍ່ໄດ້ ຂາດໄດ້ຄືເຮືອນ. ແມ່ນ ເຫັນບໍ່ທຸກຄົນ ລູກສາວຢູ່ຝັ່ງນີ້ ສ່ວນອີ່ພໍ່ເພິ່ນກໍຊິເຢັນ ຢູ່ດີມີແຮງເພິ່ນວ່າ. ນີ້ເປັນເອກະລັກຂອງຊົນເຜົ່າມັງກອງບ້ານເຮົາ. ຊ່ອງຈາເລືອກເປີດເອົາໄປ ປານິນມັນນ້ຳ ລາວກໍປານິນ. ສະບາຍດີ. ອໍ ບໍ່ສະບາຍປານໃດມື້ນີ້ເນາະ. ອາບນ້ຳແລ້ວບໍ່? ຂ້ອຍເບິ່ງເຈົ້າໄດ້ອາບແລ້ວບໍ່? ຍັງ ຍັງ. ໂອ້ ຂ້ອຍເລີຍຄິດວ່າເຈົ້າອາບນ້ຳ. ງາມຍ້ອນນ້ອງ ຍ້ອນນ້ອງໄດ້ກິນປາ. ເບິ່ງອີ່ພໍ່ເພິ່ນກຳລັງປັບປາເດີທຸກຄົນ. ສະບາຍດີເດີສາວຮັນ. ສະບາຍດີ. ພົບກັບພໍ້ກັນຄືເກົ່າ. ເຮັດຫຍັງນີ້ນະ? ເຮັດກິນຫຍັງນີ້ນະ? ເດ້ ໄຕ່ຕາມາເວີຍ. ຕະໄມກາກາ ເພິ່ນໃສ່ແກງຫວາຍກັບຫົວປາ ແລ້ວກະຂີ້ປາໃສ່ປາເນາະ. ໂອ້ ສາວຮັນໄປຫາປາບໍ່ມື້ນີ້ນະ? ໄດ້ຫຍັງມື້ວານນີ້ ໄປຫາຫອຍໄດ້ບໍ່? ບໍ່ມີເບຍ ບໍ່ມີເບຍ. ໄປກັບຜູ້ໃດໄປຫາຫອຍບັດນີ້? ກະອຳພິວານໄປ. ອໍ ສາວສວຍບ້ານສະບຶ ນາງເອກເກົ່າເບົາຕາ. ແມ່ນ ມື້ນີ້ໄດ້ພົບພໍ້ຄືເກົ່າທຸກຄົນເລີຍ. ກັບມາໂສດອີກຄັ້ງ. ຕອນນັ້ນນ້ອງໄປເຮັດງານຕົກງານ ກໍເລີຍໄປກັບມາບ້ານອີ່ພໍ່ອີ່ແມ່ຄືເກົ່າ. ອໍ ສ່ວນຫຼາຍນີ້ສາວລາວ ສ່ວນຫຼາຍເຂົາເຈົ້າ ວິທີໜຶ້ງເຂົ້າເປົ່າໄຟນີ້ ເອົາລົມປາກເລີຍມາພັດ. ແມ່ນບໍ່? ບໍ່ເອົາຜ້າໝໍມາພັດ. ບໍ່ມີແນວໝຸ່ນບໍ່? ເອົາ ເບິ່ງທຸກຄົນ ຄັກເນາະ ອີ່ພໍ່ຈະເຮັດລາບ ເບິ່ງເພິ່ນໃສ່ໝອນຄັກແນ່ໄດ້ສອງອັນຢູ່ລຸ່ມ. ຢ່າມັນດັງ. ຢ່າມັນດັງແຮງ. ມັນດັງອັນນັ້ນສຽງຄຽງ. ສຸດຍອດເນາະ ຝີມືພໍ່ເຈົ້າເນາະ. ເພິ່ນວ່າຄັນໃສ່ໝອນນີ້ສອງອັນບໍ່ໄດ້ດັງ ຖ້າໃສ່ຢູ່ໃນແປ້ນປູນີ້ດັງແນ່ນອນ. ທົ່ວເມືອງເລີຍບໍ່ ຫຼືວ່າທົ່ວບ້ານ? ທົ່ວເມືອງ. ເອົາ ພີ່ນ້ອງ ເພາະວ່າເຮົາໄດ້ປາຕົວໜຶ່ງກໍຢາກກິນລາບ ເຮົາຕ້ອງເຮັດລາບເນາະ. ຢ້ານເຂົາເຈົ້າຮູ້ຈັກທຸກຄົນເອີຍ. ຖ້າຮູ້ຈັກນີ້ມັນບໍ່ໄດ້ ເຮົາເຂດຊົນນະບົດ ຄົນທີ່ບໍ່ດີເພິ່ນກໍຢາກກິນນຳ. ແມ່ນ. ສ່ວນລູກສາວກໍຊິແກງປາ ຕົ້ມປາໃສ່ຫວາຍໄປພ້ອມ. ບັນຍາກາດຍາມແລງໆ ທຸກຄົນເອີຍ. ສ່ວນອີ່ແມ່ເຮັດຫຍັງອີ່ແມ່ນະ? ລ້າງຖ້ວຍບໍ່? ອີ່ແມ່ລ້າງຖ້ວຍ. ຂັດບ້ານ. ສ່ວນລູກສາວກໍຊິເຮັດກິນ. ສາວຫັ້ນນີ້ລູກສາວກົກບໍ່? ສາວກາງເນາະ. ສາວກາງ. ຄັນຊິເປັນລູກສາວກໍຄືເປັນລູກສາວຫຼ້າ. ອໍ. ໂອ້ ຈັບໄດ້ ປາແບ່ງນີ້ເດີ ຂອງດີນະ. ຜູ້ສາວຫຼາຍຄົນຊົນນະບົດ. ແມ່ນ. ໝໍ້ບັດຮ້ອນໆ ຈັບໄດ້ເດ້. ແມ່ນ. ແຕ່ວິດເຮົາລົງນີ້ເບິ່ງຫານ້ຳບັດນີ້ ຫາຈຸ່ມນ້ຳ. ສະແດງວ່າເຈົ້ານີ້ຊຸບລາບບໍ່ ສາວຫັ້ນ? ໂອ້ ແມ່ນທຳມະດາເດ້ທຸກຄົນເດ້ ຝີມືເພິ່ນເດ້. ອີ່ພໍ່ເພິ່ນສັບໄວ້ ພັບລາບໄວ້ ແລ້ວກະເພິ່ນຊຸບ ເພິ່ນວ່າ ເອົາ ມັນຍັງກິນນີ້ນະ. ເອີຍ ເອົາ ແບ່ງໃຫ້ມັນຊະ ໃຫ້ມັນຈ່ອຍໂພດ. ຈ່ອຍໂພດ. ໄດ້ປາມາແຕ່ໃສນີ້ພໍ່ເຖົ້າ? ມາແຕ່ຫ້ວຍຊະນົວໄຊມອງ. ໂອ້ ປາຫຍັງນີ້ ປານິນບໍ່? ປານິນ. ໂອ້ ນີ້ທຸກຄົນ ມາແຕ່ທາງໄຮ່ ໄຊມານັ້ນ. ອໍ ໄຊມອງ ໄດ້ປາເຮັດລາບເນາະ. ເຮັດລາບ ກິນອາຫານລາບແລງ ສູ່ຂອງເພິ່ນທຸກຄົນ. ນີ້ ໝອນສອງອັນ ເພິ່ນເອົາຫ້ອຍໄວ້ ບໍ່ໃຫ້ມີສຽງ ບໍ່ໃຫ້ມີສຽງ. ຄັນເຮົາບໍ່ໄດ້ຂຶ້ນ ເຮົາບໍ່ຮູ້ເດ້ວ່າເພິ່ນເຮັດລາບເດ້. ແມ່ນ. ບໍ່ໄດ້ຍິນອີ່ຫຼີເດ້ທຸກຄົນເດ້. ແຕ່ຈຸນໂຈະນະ ເອິງເປັນຮະ ຕອງ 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 ຕອງ. ສ່ວນລູກສາວເພິ່ນກຳລັງຊິເຮັດກິນແກງຫົວປາຕົ້ມປາ. ກິນອີກແລ້ວ ຂະໂມຍອີກແລ້ວ. ໄດ້. ສ່ວນແມ່ເຖົ້າເພິ່ນກຳລັງຊິລ້າງກະໂຕ້ພີ່ນ້ອງເອີຍ. ເອົ້າ ໜ້າທີ່ໃຜໜ້າທີ່ມັນ ວຽກໃຜວຽກມັນເນາະ. ຄັນຊິຖ້າຜູ້ດຽວຊາວຫັນມັນຊິຊ້າເດ້. ລູກສາວກໍຊິແກງປາ ຕົ້ມປາແດ່ ຊິແກງຫວາຍ ຕົ້ມຫວາຍ. ສ່ວນອີ່ແມ່ເພິ່ນກໍລ້າງກະໂຕ້ ສ່ວນອີ່ພໍ່ພັບລາບ. ນີ້ລະເຂົາເອີ້ນວ່າວິຖີຊີວິດ ມີຄວາມສຸກຫຼາຍ. ຄອບຄົວເຮົາຍາກຈົນ ແຕ່ເຮົາຊ່ອຍເຮັດຊ່ອຍກັນໄປ ກໍເລີຍມີຄວາມສຸກຫຼາຍເດີທຸກຄົນ. ເຂດຊົນນະບົດເວລາລ້າງນີ້ບໍ່ໄດ້ໃຊ້ສະໄຫຼເດີ. ເອົາໃນນ້ຳທຳມະດາລະທຸກຄົນ. ເອົາໄປ ເອົາ ຫວາຍຫຍັງອັນນີ້ເຂົາເອີ້ນ ຫວາຍຫຍັງ? ຕຳໝາຍຕັ້ງ ຕຳໝາຍຕັ້ງ ຫວາຍຂົມ ຫວາຍຂົມ ສົມໃຈນີ້ເດີ. ເອົາ ອັນນີ້ຄືຊຸດຂອງເພິ່ນ ແກງໃສ່ຫົວປາ ແອມທາງ ແອມທາງ. ເຈົ້າກໍໄປທາງໄຮ່ບໍ່ ຊາວຫັນ? ອໍ ຢູ່ເຮືອນ. ໂອ້ ເພິ່ນເຮັດວຽກເຮັດງານຢູ່ເຮືອນ. ແມ່ນ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນພາພໍ່ແມ່. ເພິ່ນບໍ່ສະບາຍ ຍັງບໍ່ມີແຮງເອົາໄຮ່ ເພິ່ນວ່າ. ໂອ້ ເອົາ ເກັບພະລັງງານເຍີະໆ ຖ້າກິນຫວາຍແລ້ວມີແຮງແນ່ນອນ. ຊ່ວງນີ້ເກັບພະລັງໄວ້ກ່ອນ. ບໍ່ໄດ້ຍາມເສຍຫຍ້າບໍ່ໄດ້. ແປ້ງເປັນຕົວ ເອົາ ເອົາໄປເລືອກຕັ້ງອີກ ມັນນະ ມາເໝາະຕົວ ນີ້ພໍແລ້ວ. ເອົາ ໃຈດີຫຼາຍ ໃຈດີນີ້ ເອົາເກົ້າອີ້ມາໃຫ້ນັ່ງນີ້. ແຕ່ພໍຊາວຫັນນີ້ທຸກຄົນເດີ ຢ້ານເບົາໃສເມື່ອຍ ກໍວ່າມັນ ເອົາ ຫາບໍ່ຕາ ເອົາ ຂອບໃຈ ຂອບໃຈ. ສ່ວນເຈົ້າຂອງນີ້ນັ່ງທຸກທີ່ທຸກແດນເລີຍ. ເວລາແຂກມາເຮືອນ ເປັນກັນເອງເນາະ ເປັນກັນເອງ. ໂອ້ ທຸກຄົນເອີຍ ເປັນຕາມ່ວນເດ້ ຜູ້ໃດຢາກມາຫຼິ້ນກໍມາໄດ້. ຜູ້ບ່າວຢາກມາຫາກໍມາໄດ້ບໍ່ ຊາວຫັນ? ມາໄດ້ ມາໄດ້ເນາະ. ຫົວໃຈຍັງວ່າງ. ເຂົາຈ້ຳຈັກຕະຫຼອດນັ້ນເນາະ ແປ້ງຈັກ ແຕ່ມື້ວານນີ້ ວານນີ້ກໍແປ້ງ. ສາວແມວຢູ່ເຮືອນບໍ່? ສາວແມວບໍ່? ໂອ້ ຂ້ອຍຄິດວ່າສາວແມວເອົາຜົວແລ້ວຍັງເນາະ. ອ້າຍມາຫາມື້ວານນີ້ບໍ່ເຫັນ ອອກໄຮ່. ຊາວລາວ ສ່ວນຫຼາຍຊາວລາວເຂດນີ້ກະຂະຫຍັນເດ້. ແມ່ນ ເຂົາເຈົ້າເຮັດໄຮ່ເຮັດສວນ. ໝູ່ບ້ານນີ້ເຂົາເຈົ້າເອົາແຮງງານກັນ ຊາວລາວ. ໂອ້ ຫຼາຍໆຄົນເຂົາເຈົ້າເອົາແຮງງານກັນ ເອົາແຮງງານກັນ ເອົາແຮງກັນເນາະ. ວັນໜຶ່ງອອກໄຮ່ເຈົ້າ ວັນໜ້າອອກໄຮ່ຜູ້ນັ້ນຜູ້ນີ້ ແບ່ງກັນອອກ. ແມ່ນ. ຄັນໄປຂາຍຢູ່ເມືອງນີ້ແຫຼະ ເຂົາຊື້ແນ່ນອນເດ້ ຊາວຫັນ. ບໍ່ໄດ້ຊື້ກະແປງທາໜ້າເດ້ ໄດ້ເລີຍ 10,000 10,000 ກີບ 10,000 ກີບ ບັດຄ່ານ້ຳມັນລົດເຕີມ ໄດ້ເຕີມໄປຂາຍ. ໜ້າຕະບົນປາຍປອກເປັນຫຍັງເກາະ ເພິ່ນແຫຼະ ຊາວລິນ ດີເລີຍ ແມ່ປຸກ ເອີ້ນໄປຢູ່ນີ້ໄງ ເຢີ ປາຈາໃຫ້ນອນຫຼັບທາງ ອໍ ມັດຫຼາຍ ບໍ່ ດຽວນີ້ນະ ບ້ານຕະລິງເຮັດກະເຕັກກາງຄືນຊ່ຳໆນີ້ນີ້ ເອົ້າ ເອົາເຕັກຕະລິງ ໂອ້ ມັນເຮັດແລ້ວມັນດິນ ມັນຂຶ້ນແຫຼະຢູ່ຫັ້ນນະ ເຕັມ ໃນກາງຄືນ ເຈື່ອຫາດາວບໍ່ໄດ້ໃຊ່ໄໝ ໂອ້ ຫຼາຍເນາະ ຫຼາຍ ເຈົ້ານອນບໍ່ຫຼັບ ເຈົ້າບໍ່ໄດ້ເຜົາເຊື້ອນະ ເວລານ້ຳຟົດຕ້ອງໃສ່ຫົວປາ ຫຼັງຈາກນັ້ນໃສ່ຫວາຍເລີຍ ໃສ່ເລີຍ ມັນບໍ່ເປື່ອຍບໍ່? ຕາເບີນ ຕາເບີນ ແລ້ວອັນຕັບປູນນະ ເຈາະເຈາະ ເຈາະ ສາວຫັນກໍເປັນເສົາຫຼັກຂອງຄອບຄົວເດ້ ໂອ້ ຊ່ວຍພໍ່ແມ່. ແຕ່ວ່າຢູ່ສາມຄົນນີ້ ຍັງມີອີກເນາະ ນ້ອງເຈົ້າຄົນໜຶ່ງໄປເຮັດງານ ນ້ອງຄົນໜຶ່ງລະບໍ່ໄດ້ຊ່ອຍວຽກ. ວ່າຕອນນີ້ຢູ່ເຮືອນຫັ້ນນະ ສີ່ຫ້າຄົນ ສີ່ຫ້າຄົນ ຄືບໍ່ເຫັນລະ ໄປເບິດ ໄປເບິດ ເວລາກິນເຂົ້າເຂົ້າມາ ອໍ ຫຼັງຈາກກິນແລ້ວກໍໄປ ເວລາເຮັດກິນນີ້ໄປເບິດ ໂອ້ ຮູ້ອີກເວລານະ ຄັນແຕ່ເປັນຂ້ອຍ ຂ້ອຍກິນເບິດ. ນ້ອງເຈົ້ານະ ບໍ່ມາເລີຍ 2 ວັນ 2 ຄືນ. ໂອ້ ໄປໃສກໍບໍ່ບອກເຈົ້າເລີຍບໍ່? ໂອ້ ປ່ອຍລຸງຜູ້ແດງຜູ້ຈອງລົດນະ ຈູຈອງລົດກໍນຳປະເດະນະປອດນະກະດັງ ປອດຕະຕາລມາກະໄຊນາວ. ໂອ້ ໄປທາງໄຮ່ອີກ ທາງໄຮ່ແລ້ວມາເຮືອນ. ຂະຫຍັນ ສຸດຍອດ ຂະຫຍັນຫຼາຍ ຂະຫຍັນອີ່ຫຼີ. ນີ້ເຈາະຈົງໄວ້. ຄັນບົດແລ້ວກໍນອນ. ປະຫາຍຈອດທາງຕະວັນເຕະອັນຍາກມັນເກີດໃໝ່ ບາດຈາລູກយើងກໍ ນາງກໍມັດກະເຊົາທາງນັ້ນ ກຸ້ງກອກຢາກກວ່າລອຍໃນ. ເຈົ້າກໍຢ້ານອີກ. ຢ້ານນ້ອງຕົວເອງ. ໂອ້ ເອົ້າ ເຈົ້າບໍ່ໄດ້ເຮັດຜິດຫຍັງ ເຈົ້າຢ້ານຫຍັງລາວນະ? ກໍກະຂະນະມັດກະເຊົາໃນປະຫານເນາະ. ໂອ້ ລາວບໍ່ປາກບໍ່ເວົ້າເລີຍ. ເຈົ້າກໍເລີຍຢ້ານ. ເອົາ ສາວຮັນນີ້ຄັນເອົາຜົວ ເພິ່ນຢ້ານຜົວອີກໄດ໋ທຸກຄົນ. ຖ້າຜົວໄປຫຼິ້ນຜູ້ສາວນີ້ ເພິ່ນບໍ່ປາກບໍ່ເວົ້າ. ຄັນຊິວ່າກໍຢ້ານຜົວຫາຍເດ້. ແມ່ນ. ຢູ່ນິ່ງໆ. ເກັ່ງເນາະ ສາວລາວເຂດນີ້ເຮັດກັບເຂົ້າ. ເກັ່ງ ເກັ່ງ. ອັນນີ້ຊິໄປຖິ້ມບໍ່? ອໍ ຂ້ອຍລະຄິດວ່າເຈົ້າຊິໄປລ້າງແລ້ວແກງຕໍ່. ສ່ວນທີ່ເພາະສາວຮັນກັບຜັກ ນີ້ທຸກຄົນ ເຮັດລາບ. ນີ້ຂະຫຍັນຫຼາຍ. ອັນນີ້ແມ່ນຫອຍຫຍັງນີ້ນ້ອງ? ຢູ່ຫ້ວຍໃຫຍ່ ຫຼືວ່າໃສ່ນ້ອຍໆ? ໄປນັ້ນ ຫອຍຈູບ. ໂອ້ ຈະໄປຫາບ້ານນີ້ບໍ່? ໂອ້ ທຸກຄົນ ອັນນີ້ຈະເປັນບ້ານສາວຮັນ. ໂທນ. ກິນຫຍັງເນາະ? ກະສູບບອນ. ບໍ່ເຄີຍກິນບໍ່? ບໍ່ ບໍ່ຮູ້ຈັກເລີຍ. ອໍ ສະແດງວ່າບໍ່ເຄີຍກິນ. ເອົາບອນ ແລ້ວກະມາຕຳໆໆ ແລ້ວກະດອງໄວ້ ຕາກໃຫ້ມັນແຫ້ງແລ້ວກິນ ແຊບ. ໂອ້ຍ ຈ້າໂດຍເດີ ໄວ້ຈ້າເອີຍ ຢູ່ໝານ. ນີ້ ເພິ່ນວ່າຢ່າຟ້າວກັບເດ້ ຮອດເຮືອນຮອດຊານເຮົາກິນເຂົ້າກິນນ້ຳກ່ອນ. ມື້ນີ້ເພິ່ນວ່າໄດ້ປາ ປາກິນຫຍ້າໂຕໜຶ່ງ ເພິ່ນໃສ່ໝອງກະໝານຢູ່ທຸກຄົນເດ້. ໄອ້ ຢູ່ໝານ ໝານ ໝານໃໝ່ເຖາະ. ອໍ ເຂດຊົນນະບົດ ເຂດຊົນນະບົດນີ້ ຄັນເວລາໄດ້ອາຫານນີ້ ສົມມຸດວ່າເຮົາໄດ້ອາຫານນີ້ ຄັນແຂກມາເຮືອນນີ້ ສະແດງວ່າໝານປາກແຂກເນາະ. ໂອ້ ຄັນແຂກບໍ່ໄດ້ມາ ສະແດງວ່າບໍ່ໝານ. ເອີ ບໍ່ໝານ. ເອີ ທຸກຄົນ ແບະໃຫ້ເບິ່ງ. ໂອ້ ນີ້ນັ້ນນະທຸກຄົນ ເຂດຊົນນະບົດບ້ານເຮົາ. ໃສສາວຮັນວ່າຊິຊຸບລາບເປັນ ຄືໃຫ້ພໍ່ຊຸບ. ເອີ ອັນນີ້ວິທີເຂດຊົນນະບົດບ້ານເຮົາ ຊິຊຸບລາບພີ່ນ້ອງ. ຂໍກິນເດີ. ນ້ຳມັນຮ້ອນກໍບໍ່ໄດ້ເນາະ. ພິກນີ້ບໍ່ໄດ້ຈີ່ເນາະ ໃສ່ດິບເລີຍ. ອໍ ໃສ່ດິບ ເພາະວ່ານ້ອງກໍຊິຊຸບກັບລາບເດ້. ມາມື້ນີ້ສາວຮັນເລີ່ມຕົວະຂ້ອຍແລ້ວ ຮອບໜຶ່ງແລ້ວ. ເພິ່ນຕົວະວ່າເຂົາຊິຊຸບລາບເປັນ ສຸດທ້າຍຖາມວ່າເປັນຫຍັງບໍ່ຊຸບ ຂ້ອຍຕົວະເຈົ້າ. ນີ້ ຕາໂດນຫຼອກແລ້ວ ໂດນຫຼອກແລ້ວຮອບນີ້. ເອົ້າ ທຸກຄົນ ແຕ່ເພິ່ນບໍ່ໄດ້ຕົວະນີ້ ເພິ່ນວ່າຕຳໝາກເຜັດບໍ່ ແກງປາ ຕົ້ມປາ ຂ້ອຍບໍ່ໄດ້ຕົວະເຈົ້າດອກອັນນັ້ນ. ເພາະວ່າຊຸບລາບນີ້ ຄັນຂ້ອຍເຮັດບໍ່ແຊບ ຢ້ານອີ່ພໍ່ຫາຍ. ເຈົ້າເຮັດກໍເປັນແລ້ວເນາະ. ເປັນ ຖ້າອີ່ພໍ່ບໍ່ຢູ່ເຮືອນເນາະ. ໃສ່ແປ້ງນົວໝົດຖົງໜຶ່ງເດ້. ບໍ່ໄດ້ກິນກໍບໍ່ເບິດ. ແມ່ນ ໃສ່ຫຼາຍແຊບຫຼາຍ. ມື້ນີ້ມາອ້າຍ ມັນຈະໄດ້ກຳເພີນເຈົ້າ. ອີຫຍັງ? ນ້ອງເຈົ້າ. ຕະເລະອັນຫະເລະກະອ້າຍມາກະລະ. ບໍ່ມ່ວນກັນໄດ໋ ໂດຕິ ຖ້າມັນປະປະມ່ວນດອກ. ອັນຕີບໍ່ໄດ້ກະໄປຈ່າຍເພີ່ມ. ເຈົ້າໄດ້ໃສ່ເກືອບໍ່ ຈະຕຳ? ບໍ່ໃສ່ເດີ. ໂອ້ ໃສ່ໃຈຢ່າງດຽວ. ເອົ້າ ໄຟເຈົ້າມັນມອດລະດັບແລ້ວ. ໃນບັນຍາກາດຍາມແລງໆ ເຂດຊົນນະບົດເຮົາ ສາວລາວກໍໄປເຮັດຢູ່ເຮັດກິນນະ. ຖ້າຜູ້ໃດມີລູກສາວກໍສະບາຍແດ່ ລູກສາວກໍຈະຊ່ອຍພໍ່ແມ່ເຮັດຢູ່ເຮັດກິນ ແມ່ນ ແຕ່ງຄົວຄົວກິນ. ຖ້າຜູ້ໃດລູກຊາຍນີ້ ໂອ້ຍ ຄືນ້ອງສາວຮັນນີ້ ລູກຊາຍນີ້ບໍ່ເຫັນເລີຍຕອນນີ້. ສ່ວນອີ່ພໍ່ລາວກໍ ໂອ້ ຊຸບປາ ເປັນລາບປາ ເປັນລູກສາວກໍຕຳພິກ ກໍຕົ້ມປາ ນີ້ ແຕ່ສ່ວນຫຼາຍຜູ້ຊາຍນີ້ບໍ່ເຮັດເລີຍ. ເອີ ສາວຮັນນີ້ສຳລັບຕຳ ຕຳສຳເລັດແລ້ວໄຫ້ເລີຍ ວ່າເມື່ອຍຫຼາຍເດ້. ຄັນສາວຮັນໄຫ້ນີ້ ຂ້ອຍຊິເມືອເລີຍເດ້ ບໍ່ກ້າຢູ່ເຮືອນລະທຸກຄົນເລີຍ. ມາມື້ໃດນ້ອງກໍຍິ້ມໜ້າຮັກຫຼາຍ ບໍ່ຄິດວ່ານ້ອງຊິຫາຍພີ່ນ້ອງ. ແມ່ນ ອາລົມດີຕະຫຼອດເລີຍ. ຄຳຄົມເພິ່ນມາຮອບນີ້ສຸດຍອດເລີຍ. ແບບໃດ? ຄຳຄົມໃໝ່ອີກ. ຄຳຄົມໃໝ່ອີກແລ້ວ. ເອີ ຄຳຄົມ 2025 ນົດ ບໍ່ແມ່ນນົດ ໜາວກໍອົດເອົາ ເຂົາບໍ່ຮັກກໍຢູ່ໄດ້. ໂອ້ ດຽວນີ້ຄຳຄົມໃໝ່ຂ້ອຍຈຳບໍ່ໄດ້ເລີຍ. ສຸດຍອດເລີຍ ຄຳຄົມເພິ່ນ ມັນທຳມະດາເດ້ທຸກຄົນ. ມື້ນີ້ບ່າວໄຊມາອັບເດດວິຖີຊີວິດຊາວຫັ້ນທຸກຄົນ. ໂດນແລ້ວບ່າວໄຊບໍ່ໄດ້ອັນນັ້ນ ຕັ້ງແຕ່ບ່າວໄຊໄປເຫັນຊ່ວງໜ້າຝົນ ແຕ່ຕອນນັ້ນເນາະ. ແມ່ນ ໜ້າຝົນເຮົາມາ. ເອີ ຂ້ອຍຄິດວ່າຈະໃສ່ກັບລາບ. ບໍ່. ໂອ້ ເອົາ ເພິ່ນເຮັດກິນຕົ້ມປາ ຫົວປາ. ເອົາ ລະວັງເດ້ ໝໍ້ຕົກຈັກໜ້ອຍ ໄດ້ກິນແຮງກິນຫຼາຍອີກ. ໝໍ້ປີ້ນ. ສາວລາວຊົນນະບົດ ພາມັງກອງ ໜ້າຮັກຫຼາຍທຸກຄົນເນາະ. ແມ່ນ. ເກັ່ງຫຼາຍ ໜ້າຮັກ ເຮັດກັບເຂົ້າກໍເກັ່ງ ຫາຢູ່ຫາກິນກໍໝານ. ແມ່ນ ທາງໃຫ້ກໍເກັ່ງ. ແມ່ນ. ຄືເຂົ້າປ່າມື້ນີ້ກັບສາວນິງ ສາວນິງເນາະ. ແມ່ນ ສາວນິງ ເພິ່ນໄລ່ຈັບງູອີກ. ໂອ້ ເກັ່ງໆໆໆ ເພິ່ນວ່ານຳບໍ່ທັນ ຖ້ານຳທັນເພິ່ນຊິຈັບເລີຍ. ເຈົ້າກໍຈັບໄດ້ຄືກັນບໍ່ ງູບໍ່? ກ້າບໍ່? ບໍ່ກ້າ ບໍ່ກ້າເນາະ ເພາະວ່າເຮົາບໍ່ຮູ້ງູເດ້ ບາງທີກໍງູມີພິດ. ເປັນຈັ່ງໃດ ນ້ຳເຢັນແລ້ວບໍ່ພໍ່ເຖົ້າ? ເຢັນແລ້ວເນາະ. ເອົາ ເພິ່ນວ່າຄັນຊິຕົ້ມເບິດກໍບໍ່ຫຼາຍ ເພິ່ນກໍເລີຍເຮັດລາບສູ່ຄອບຄົວກິນ. ນີ້ທຸກຄົນ ແບບບ້ານໆເລີຍ. ຜັກກໍມີແຕ່ຜັກບົວເດີພີ່ນ້ອງ. ເອົາ ແລ້ວແຕ່ມັກ ມັກເຜັດກໍໃສ່ຫຼາຍໆ ມັກເກືອກໍໃສ່ຫຼາຍໆ ປາກເຮົາມັກບໍ່ຄືກັນ. ລາບປາທຸກຄົນ ຫຼືວ່າກ້ອຍປາ. ລາບປາໃສ່ກັບກະສູບບອນ ສູບບອນ ແປ້ງເນາະ. ດຽວກໍປິດປະມືມັນກໍກະດຽວກະຊອງດູມັນງອນໂຈະສູນເລີຍ. ເອີ ໄປເຈີຫຸຍຈຳໂຈະນ້ອງ ໄອ້ ໄປເຊື່ອເຍຕະດັງ ຈານກົມໆ ອໍ. ແຕ່ບ້ານບ່າວໄຊນີ້ເຂົາເຈົ້າຈະຕຳເອົານະ. ຜັກໆ ແລ້ວກໍມາຕຳໃສ່ຄົກອີກ. ຕຳໃສ່ນ້ຳ ຕຳໃສ່ນ້ຳ. ໃຫ້ສາວຫັ້ນນີ້ເຮັດແຊບ. ເປັນຈັ່ງໃດສາວຫັ້ນຄົນງາມ ສຸກເລີຍບໍ່ຈ໊ະ? ສຸກແລ້ວ. ຊີມລອງເບິ່ງ ຝີມືເຈົ້າ ເຈົ້າຊີມລອງເບິ່ງ. ໝັ້ນໃຈໂລດລະວ່າແຊບໄປເລີຍລະ. ຄືສາວໂທນີ້ ເວລາຕຳບັກເຜັດນີ້ ເອົາສັກມາເລຍ. ເຈົ້າວາງໃຫ້ດີເດີຖ້ວຍນ້ອງນະ. ດຽວມັນກໍຊິຫຼົ່ນ. ຄວາມເດີ ນີ້ນ້ອງເພິ່ນແກງຫວາຍ ຕົ້ມຫົວປາໃສ່ຫວາຍທຸກຄົນເດີ. ສູດສາວຫັ້ນເດີ ຜູ້ໃດຢາກມາກິນກໍມາເດີ. ຊື້ແນວກິນມາແຕ່ເມືອງໃຫ້ສາວຫັ້ນເຮັດໂລດແຊບ. ບໍ່ຜິດຫວັງເລີຍ. ເກືອລາວໃສ່ຫຼາຍກວ່າແປ້ງນົວ. ຖ້າຊື້ໜ້ອຍກໍກິນເບິດ ຖ້າຊື້ຫຼາຍກິນບໍ່ເບິດ ເພິ່ນກໍຂາຍອີກ. ຜູ້ໃດກໍຊື້ເດ້. ນີ້ເພິ່ນແກງຫົວປາໃສ່ຫວາຍຂົມ. ໂອ້ຍ ສຸດຍອດເລີຍທຸກຄົນ. ແອມຜັກ ນີ້ ອີ່ເຜົາກັບກ່ອນເດີອ້າຍເດີ. ມື້ນີ້ອີ່ພໍ່ຂ້ອຍມີປາເພິ່ນໃສ່ມອງ. ນີ້ທຸກຄົນ ມາມື້ນີ້ບໍ່ຜິດຫວັງເດ້. ອັນນີ້ຄືລາບປາ ແກງຫົວປາໃສ່ຫວາຍ ເບິດຄຳຊິເວົ້າເນາະ. ເອີ້ນ FC ກິນແດ່. ກິນນຳກັນເດີ FC. ລາບປາບ້ານເຮົາ ພາສາບາງກອງເດ້ ລຽກອາກາ. ເອີ ບ້ານສະບຶ. ໂອ້ ໂອ້ ໜັກໃຈເອງແລ້ວ. ລອງອັນໃດ ລອງໃຫ້ເບິ່ງ ລອງຄືນີ້ ມົກເຢັນງົວມັນເບິ່ງ. ເອີ ເຈົ້າເອີ ນຸ່ມມາໄວ້ໃນດອກມັນໂຕ. ສິ່ງທີ່ສຳຄັນທີ່ສຸດໃນເຂດຊົນນະບົດ ກໍຄືຂາດ ປະບໍ່ໄດ້. ເອີ ຂາດໄດ້ຄືເຖື່ອນ. ແມ່ນ ເຫັນບໍ່ທຸກຄົນ ລູກສາວຢູ່ຝັ່ງນີ້ ສ່ວນອີ່ພໍ່ເພິ່ນກໍຊິເຢັນ ມັນເຢັນ ຢູ່ດີມີແຮງເພິ່ນວ່າ. ນີ້ເປັນເອກະລັກຂອງຊົນເຜົ່າບາງກອງບ້ານເຮົາ. ໂອ້ ເຕີມອີກດາວພັນນະ. ຕາມຈຶ່ງໆ ອັນຢືນໃຫຍ່ເນາະ. ສຸດຍອດນະບໍ່ໄຊ. ແມ່ນ ເອົາ ຮຶບ. ໂອ້ ອັນນີ້ຢູ່ຝັ່ງໄທເວົ້າວ່າເປັນຕຳ ທາງຫວຽດນາມກໍແບບນີ້ເດ້. ແມ່ນ. ນີ້ ຖ້າແຂກມາຢ້ຽມມາຢາມ ແລ້ວກໍມີເຫຼົ້າໃຫ້ກິນ. ເອົາ ຂອບໃຈ. ມັນໜຳມາຈອກເດ້. ຢູ່ດີມີແຮງ ລ່ຳລວຍ ຊາວເຈັບຊາວໄຂ້ເດ້. ບ່າວໄຊ ເຈົ້າຈັດການ. ຢູ່ດີມີແຮງເດີ ຢ່າເຈັບຢ່າໄຂ້ທຸກຄົນເອີຍ. ບ່າວໄຊກໍເດີນທາງປອດໄພ. ສາວຫັນກໍ ໃຫ້ຄົນທີ່ຈິງໃຈ. ປາດ ເອົາ ທຸກຄົນ ບໍ່ເວົ້າຫຼາຍຢ່າງ. ເອົາ ມາ ລົງມືບັດນີ້ ຈະລຽບອາກາ ເພິ່ນວ່າ. ເອົາ ນ້ຳພະຍາໄມ. ເຈີ ຂອບໃຈ. ມັນນະ ເອົາ. ມາ ສາວຫັນກິນເລີຍ. ອັນນີ້ປີລະຄັ້ງເລີຍໄດ້ກິນ. ມາເດີທຸກຄົນ ກິນນຳກັນເດີ ອາຫານແຊບໆຫຼາຍ. ເຂດຊົນນະບົດບ້ານເຮົາແບບນີ້ແຫຼະທຸກຄົນ. ມາແລ້ວກໍຄືມັນເປັນຕາມປະເພນີບ້ານເຮົາ ຖ້າເຮົາບໍ່ກິນແບບເຮົາບໍ່ເຄົາລົບນັບຖື ເຮົາຕ້ອງກິນ ເຮົາຕ້ອງຝາຍ ຕ້ອງຈຳ. ແຊບ ແຊບ. ເຂົ້າກໍເຂົ້າໄຮ່ເນາະ. ນີ້ປະມານນີ້ທຸກຄົນ ເມັດໜ້ອຍ ແຕ່ວ່າສີມັນຈະແບບບໍ່ຂາວທຸກຄົນເອີຍ ແດງໆ. ໃບເອົາເລື່ອງໜາວຈາບິບັດ ອັນອາການລະມັນຈາ ເນາະ ໃບໃຫ້ ເອົາໄປຕົວມານໄວ້ ນັ້ນແຕ່ມັນຈະ ກໍຍັງດັງເລີຍ ແບະ ແລ້ວຈະໂກຍເອົາເລື່ອງໜາວຈາບິບັດ ຈາບິບັດ ຄ່ອຍເລີນາງຢຽງເຕະຢູ່ເດີ. ບໍ່ມີລັງ ໄດ້ຍິນຍັງຕະໜອງ ເອົາລົງໄປ ນາງຢຽງໜັກນະດອກ. ລວຍແລ້ວໂຕຈາ ຈາບິບແປດໂຄ ຢຽງຄື ໂອ້ ຊິງ ບຸນຊິງ.